ມາພີ່ນ້ອງມາ ມື້ນີ້ມາກິນເຂົ້າຢູ່ອິນເດຍເດີພີ່ນ້ອງເອີຍ. ກິນເຂົ້າແບບຄົນອິນເດຍເບິ່ງມື້ນີ້. ກິນປາເຄັມເດ້ມື້ນີ້ນະ. ກິນແບບຕ່າງປະເທດເບິ່ງຈັກບາດໜຶ່ງພີ່ນ້ອງເອີຍ. ກິນແບບນີ້ກໍແຊບ ເພາະວ່າມັນໄດ້ລົດຊາດ ລົດຊາດມືເຮົານະ. ແຊບເວີຍ. ນີ້ປາເຄັມ. ເອົາເລື່ອງເນາະ. ປາເຄັມພີ່ນ້ອງ. ພໍແລ້ວພີ່ນ້ອງ.